ລິບນີ້ບໍ່ມີຫຍັງຫຼາຍເນາະ, ຊິພາທຸກຄົນມາເຮັດຄລິບເຮັດຜົມອອກງານນຳກັນ. ໂອເຄ ສະໄຕງ່າຍໆ ແຕ່ວ່າສາມາດອອກງານໄດ້ແບບຫຼູຫຼາ. ຂັ້ນຕອນແລກເຮົາແບ່ງຜົມອອກເປັນສີ່ສ່ວນ, ສ່ວນຊ້າຍ ສ່ວນຂວາ ແລ້ວກະສ່ວນເທິງ ສ່ວນລຸ່ມເນາະ, ໃຫ້ມັນເປັນສີ່ສ່ວນເລີຍ. ສ່ວນຊ້າຍ ສ່ວນຂວາ ຢູ່ຂ້າງເທິງຫັ້ນເນາະ, ໃຫ້ເຮົາອັນນັ້ນ ເກົ້າຜົມສອງຈຸບໄວ້. ຄັນວ່າຜູ້ໃດຢາກໄດ້ໃຫ້ຊົງມັນຍົກຂຶ້ນສູງເທົ່າໃດ ແຮ່ງເກົ້າຜົມສອງຈຸບໃຫ້ຢູ່ຂ້າງເທິງສຸດເລີຍກໍໄດ້ເນາະ, ຫຼືວ່າຕາມຄວາມເໝາະສົມກໍໄດ້. ຢາກເກົ້າໄວ້ແຖວຕອນກາງຫົວກໍໄດ້ເນາະ, ແຕ່ວ່າໃຫ້ເກົ້າເປັນລັກສະນະເປັນສອງຈຸບເດີ. ແລ້ວກໍແບ່ງຂັ້ນຕອນສ່ວນທາງລຸ່ມເນາະ, ທາງຊ້າຍ ແລ້ວກໍທາງຂວາ ເອົາເປັນຂະໜານກັນເນາະ, ຄືດັ່ງຢູ່ໃນຫຼ້າເຮັດໃນຄລິບວິດີໂອເລີຍເນາະ. ມັດໃຫ້ມັນເປັນຂະໜານກັນເນາະ, ຂ້າງລຸ່ມຂອງຂ້າງຊ້າຍມາມັດຂ້າງເທິງຂອງໝ່ອງຂວາເນາະ, ແລ້ວກໍເບື້ອງລຸ່ມຂອງໝ່ອງຂວາມາມັດເກົ້າຜົມຢູ່ທາງເບື້ອງຊ້າຍເນາະ ໃຫ້ມັນເປັນຂະໜານກັນ. ຈາກນັ້ນແລ້ວກໍມັດສອງຂ້າງໃຫ້ມັນແໜ້ນໆ ແລ້ວກໍເປຍຜົມສອງຂ້າງລົງມາ. ທຳການເປຍຜົມເນາະ, ເປຍຜົມທັງສອງຂ້າງລົງມາເລີຍ, ຂ້າງຊ້າຍ ຂ້າງຂວາເນາະ. ເປຍໃຫ້ມັນແໜ້ນໆ ຫຼືວ່າພໍຫຼວມໆໜ້ອຍໜຶ່ງກໍໄດ້, ແລ້ວກໍດຶງອອກໜ້ອຍໜຶ່ງເນາະ. ທຳການເປຍຜົມ, ເປຍຜົມຂ້າງຊ້າຍແລ້ວ ເປຍຜົມຂ້າງຂວາເນາະ. ເປຍໃຫ້ມັນງາມໆ. ຖ້າຫາກວ່າໝ່ອງໃດມັນອັນນັ້ນ ມັນຂາດ ມັນງໍ ຫຼືວ່າມັນອັນນັ້ນ ເຮົາກໍສາມາດເອົານ້ຳມັນໃສ່ເດີ. ຂັ້ນຕອນທີແລກເອົານ້ຳມັນ ແລ້ວກໍເປຍໃຫ້ມັນລົງມາທັງສອງຂ້າງເລີຍເນາະ. ໝ່ອງໃດທີ່ວ່າມັນງໍໆ ຫຼືວ່າມັນຫຍຸ້ງໆ ເຮົາກໍເອົານ້ຳມັນໄປໃສ່. ຍິ່ງໃສ່ນ້ຳມັນຫຼາຍ ຍິ່ງຜົມຍິ່ງເງົາງາມເນາະ. ອັນນີ້ຄືວິທີຂອງການເຮັດຜົມ. ຈາກນັ້ນເຮົາກໍເອົາຜົມເນາະ ຂ້າງຂວາເອົາມາມັດຂຶ້ນເນາະ ໃຫ້ເປັນລັກສະນະແບບນີ້. ເອົາສອງຂ້າງມັດ ແລ້ວກໍເອົາສອງຂ້າງມາໄຂວ້ກັນ ຄືດັ່ງຫຼ້າເຮັດໃນຄລິບວິດີໂອເລີຍເນາະ. ນີ້ ແລະ ທຳການອັນນັ້ນ ກິບໜີບເນາະ, ກິບໜີບໝ່ອງໃດທີ່ວ່າມັນອັນນັ້ນ ມັນບໍ່ໄດ້ສ່ວນ ມັນບໍ່ທັນໄດ້ງາມ ເຮົາກໍເອົາສະເປສີດໃສ່ ເຮັດໃຫ້ຜົມລຽບເນາະ. ນີ້ກໍຊິປະມານນີ້ເນາະ. ທຸກຄົນວ່າເຮັດຍາກບໍ່? ຫຼ້າກໍວ່າກໍບໍ່ໄດ້ຍາກເນາະ, ຂໍແຕ່ວ່າເຮົາຮູ້ເທັກນິກ ແລ້ວກໍວິທີມັນເນາະ. ນີ້ ສວຍງາມພະລາມເກົ້າເນາະທຸກຄົນເນາະ. ທຸກຄົນໄປລອງເຮັດເບິ່ງເດີ. ຫຼືວ່າມີກິບເນາະ ຫຼືວ່າມີດອກໄມ້ອີ່ຫຍັງສາມາດຕົບແຕ່ງໄດ້ເນາະ. ອັນນີ້ກໍຊົງຜົມໜຶ່ງທີ່ວ່າສາມາດເຮັດອອກມາແລ້ວ ສາມາດອອກງານໄດ້ເລີຍເນາະ. ຖ້າວ່າທ່ານໃດສາມາດແຕ່ງໜ້າອອກງານເນາະ, ແຕ່ງໜ້າວັນເກີດ, ແຕ່ງໜ້າເຈົ້າສາວງານໝັ້ນ ຫຼືວ່າເກົ້າຜົມເຈົ້າສາວກໍໄດ້ເນາະ, ທັກມາຫາຫຼ້າເດີ. ລາຄາເປັນກັນເອງ. ວ້າວ ຖືກໃຈເມົາໜຶ່ງ ສອງເມົາເນາະ, ແບບກໍໄປແຕ່ງໃຫ້ຄືກັນ. ອັນນີ້ຄື